ເລີຍເນາະ. ຫຼັງຈາກເຮົາຖອກນ້ຳແລ້ວແລ້ວ ເຮົາຊິມາເບິ່ງກັນເລີຍເນາະ ວ່າມັນຊິເປັນແນວໃດ ແລ້ວເຮົາຊິມາໃສ່ເຄື່ອງປຸງກັນເລີຍເນາະ. ແລ້ວກໍ ໂອ້ຍ ຕ້ອງໃສ່ຊອດກ່ອນນະ. ໃສ່ອັນນີ້ກ່ອນ. ໂອ້ຍ ດຳດີເລີຍ. ໃສ່ອັນນີ້ເນາະ ໃສ່ສາຫຼ່າຍລົງໄປ ປຶບ ໃສ່ຫົວສາຫຼ່າຍ. ວ້າວ ໜ້າກິນ. ດຽວເຮົາຊິມາຄົນກັນເລີຍເນາະ. ໂອເຄ ຢ່າງຍິງຍາວເລີຍ. ເຮົາຊິມາເລີ່ມຢ່າງຍິງຍາວກ່ອນເນາະ. ຖ້າໃຜແພ້ໄດ້ກິນກ່ອນເນາະ. ບໍ່ ຖ້າໃຜຊະນະໄດ້ກິນກ່ອນເນາະ. ມາ ເຈົ້າ ມາ. ຄືຖ້າໃຜແພ້ໄດ້ກິນກ່ອນ. ຢ່າງຍິງຍາວ ຈັກກະເປົາຍິງຊຸບ. ສະເໝີ ຢ່າງຍິງຍາວ ຈັກກະເປົາຍິງຊຸບ. ໝົດແລ້ວ. ຢ່າງຍິງຍາວ ຈັກກະເປົາຍິງຊຸບ. ດຽວ ໄດ້ກິນກັບນ້ອງໝີ ກັບນ້ອງໝີ. ປ່ຽນ ດຽວ ດຽວ ເອົາ ເຮັດ ເຮັດ ເຮັດ. ເປັນໄຫວບໍ່ນ້ອງຂ້ອຍ? ເອົາເສັ້ນໜ້ອຍໜຶ່ງ ເອົາເສັ້ນທີ່ເປັນນິດດຽວ. ຕັດ ຕັດອອກ ຕັດອອກ ຕັດອອກ. ມັນມີສອງເສັ້ນ. ແຊບບໍ່? ທຳມະດາ. ຮະ? ຍັງອີກ ຍັງອີກ. ອຸ້ງອິງແພ້ເນາະ ແຕ່ເຮົາຊິມາກິນ. ໂອ້ຍ ບໍ່ຕ້ອງເອົາຫຼາຍດອກອີ່ພໍ່ ອີ່ພໍ່ ມັນແພ້ ເດ້ ເອົາຕົວນີ້ແຫຼະ. ຍັງບໍ່ຜ່ານເລີຍ. ຂໍຍົກມື. ເຜັດເດ້ ແຊບ ເຮົາລອງຊີມເອົາເນາະ ມັນເຜັດແຮງ. ດຽວຄັ້ງໜ້າເລີຍ ເຮົາຊິມາ